ທາງພາກເໜືອລາວເຮົາລອດແລ້ວ ຕາມກະແສຂ່າວທີ່ການຂາດແຄນນ້ຳມັນພາກເໜືອ ປ້ຳຫຼາຍແຫ່ງປິດຕົວລົງ. ລ່າສຸດການນຳນ້ຳມັນທົດແທນຈາກຫວຽດນາມຍັງບໍ່ພຽງພໍຕໍ່ຄວາມຕ້ອງການ ເຮັດໃຫ້ຫຼາຍປ້ຳໃນຫຼວງພະບາງປິດຕົວລົງ. ລ່າສຸດ ພີ່ນ້ອງຊາວຈີນ ອ້າຍໃຫຍ່ໃນເອເຊຍ ບໍ່ຖິ້ມພີ່ນ້ອງລາວ ຍົກຂະບວນສົ່ງນ້ຳມັນເຂົ້າເຖິງດ່ານບໍ່ເຕັນເປັນທີ່ຮຽບຮ້ອຍແລ້ວ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ກັນໃນຄລິບນີ້ ໄປຕິດຕາມການເຄື່ອນໄຫວກ່ຽວຂ້ອງກັບເລື່ອງນ້ຳມູກນ້ຳມັນ ເຊິ່ງເປັນສິ່ງສຳຄັນທີ່ສຸດຕໍ່ຊີວິດແຕ່ລະຄົນ 7 ລ້ານຄົນຢູ່ໃນປະເທດລາວຂອງພວກເຮົາ, ເກືອບວ່າທຸກໆຄົນຕ້ອງໄດ້ໃຊ້ນ້ຳມັນ, ຕ້ອງໄດ້ຖືເອົານ້ຳມັນເປັນສິ່ງທີ່ສຳຄັນທີ່ສຸດໃນຊີວິດປະຈຳວັນ. ເລື່ອງລາວມັນເປັນໄປເປັນມາຄືແນວໃດ? ຕັ້ງແຕ່ອາທິດກ່ອນທີ່ເກີດສົງຄາມຢູ່ໃນເປີເຊຍ, ມັນກະເຮັດໃຫ້ບ້ານເຮົາຈັກຂາດແທ້ຂາດຈິງຂາດປອມບໍ່ຮູ້, ທັງລັດຖະບານກະຍັງນຳເຂົ້ານ້ຳມັນມາຕິກໆ, ບອກວ່າບໍ່ຂາດແຄນນູ້ນນີ້ນັ້ນ, ແຕ່ປ້ຳນ້ຳມັນປິດກັນລະເນລະນາດ, ໂດຍສະເພາະຢູ່ທາງວຽງຈັນນີ້ກະຫຼາຍສິບປ້ຳ, ຢູ່ທາງຫຼວງພະບາງເກືອບໝົດທຸກປ້ຳ. ຫວ່າງກີ້ນີ້ໄປໄລ່ເບິ່ງຂໍ້ມູນຂ່າວສານ, ປາໂທ້ ນັບຕັ້ງແຕ່ທາງໄປຕາດກວາງຊີມາກໍປິດ. ຢູ່ໃນຕົວເມືອງສັງຄະໂລກ 1 ສັງຄະໂລກ 2 ນາຫຼອກ ນາຫຼວງ ມາພູວອກ ພູວາວ ເຂດແຖວນີ້ນະ ປິດໝົດເກືອບ 10 ປ້ຳ. ແລ້ວຈະບໍ່ໃຫ້ປະຊາຊົນແຕກຕື່ນໄດ້ຈັ່ງໃດ? ທັງລັດຖະບານບອກວ່ານ້ຳມັນບໍ່ຂາດແຄນ ຍັງມາຕິກໆຢູ່, ແຕ່ເປັນຫຍັງປ້ຳນ້ຳມັນຄືປິດກັນລະເນລະນາດ? ໃນເມື່ອປ້ຳນ້ຳມັນປິດ, ປະຊາຊົນຊິໄປໃສ່ແລ້ວ, ປ້ຳນີ້ກໍປິດ, ປ້ຳນັ້ນກໍປິດ, ຫຼາຍຄົນກໍມີການຕື່ນຕົວເດ້ບັດນີ້. ອ້າວ ສະຫຼຸບລວມແລ້ວ ສິ່ງທີ່ລັດຖະບານບອກວ່ານ້ຳມັນບໍ່ຂາດແຄນນີ້ ມັນໝາຍຄວາມວ່າຈັ່ງໃດ? ປ້ຳຄືປິດ? ອັນນີ້ເປັນຄຳຖາມທີ່ປະຊາຊົນຢາກຖາມ, ຫຼາຍຄົນຢາກຖາມ. ໃນເມື່ອມັນເປັນແນວນີ້, ອ້າວ ຫຼາຍຄົນກໍຕ້ອງຕື່ນໂຕ, ໄປເຈີປ້ຳນ້ຳມັນທີ່ມັນມີນ້ຳມັນຂາຍ, ກໍເອົາຟຸຍໄປໂຕ່ງເອົາແລ້ວບັດນີ້. ເອົາກະຟົງ ເອົາກະຟຸຍ ກາຍເປັນກະແສຮືຮາກັນ, ຜູ້ນີ້ໄປໂຕ່ງ ຜູ້ນີ້ກະໂຕ່ງ ຜູ້ນັ້ນກະໂຕ່ງ, ເຮັດໃຫ້ກາຍເປັນກະແສຂຶ້ນຕື່ມ ຕ່າງໆນານາ. ປົກກະຕິເຮົາເອົານ້ຳມັນຈາກໄທເກືອບ 70%, ເອົານຳຫວຽດນາມແດ່ ເອົານຳອ້າຍນ້ອງຈີນແດ່ໜ້ອຍໜຶ່ງ, ແຕ່ມາປັດຈຸບັນນີ້ເອົານຳຫວຽດນາມເພີ່ມຂຶ້ນຫຼາຍຕື່ມ, ເອົານຳຊາວຈີນນີ້ເພີ່ມຂຶ້ນຫຼາຍຕື່ມ, ເພາະວ່າພີ່ນ້ອງທາງຝັ່ງໄທກະ ຄັນຊິສົ່ງມາໃຫ້ຕາມປົກກະຕິ ຢູ່ທາງຝັ່ງໄທກະຂາດແຄນຄືກັນ, ນ້ຳມັນບໍ່ພຽງພໍຄືກັນ. ເພາະວ່າຢູ່ປະເທດໄທກໍຍັງນຳເຂົ້ານ້ຳມັນຈາກຕ່າງປະເທດຄືກັນ. ນ້ຳມັນທີ່ຂຸດຄົ້ນໄດ້ຢູ່ໃນປະເທດໄທ ມັນກໍບໍ່ສາມາດຕອບສະໜອງໃຫ້ຄົນ 70 ກວ່າລ້ານຄົນພຽງພໍໄດ້. ເພາະສະນັ້ນແລ້ວ ຈຶ່ງໄດ້ນຳເຂົ້ານ້ຳມັນຈາກຕ່າງປະເທດ, ອາດຈະເປັນນ້ຳມັນດິບ ແລ້ວກໍມາກັ່ນຢູ່ໂຮງກັ່ນຢູ່ທີ່ປະເທດໄທ, ເຫຼືອໃຊ້ແຕ່ລະມື້ຢູ່ໃນປະເທດແລ້ວຈຶ່ງສົ່ງອອກມາໃຫ້ລາວ. ມັນເປັນລັກສະນະແບບນີ້. ໃນເມື່ອນ້ຳມັນທີ່ຈະນຳເຂົ້າມາຈາກຕ່າງປະເທດນີ້ ມັນເອົາເຂົ້າມາບໍ່ໄດ້, ນ້ຳມັນດິບ ເອົາເຂົ້າມາບໍ່ໄດ້, ໄທກໍຕ້ອງເຊບໂຕເອງໄວ້. ເດືອດຮ້ອນມາຮອດລາວເຮົາພີ້ບັດນີ້, ລາວເຮົາກໍເປັນຜູ້ນຳເຂົ້າຈາກໄທຫຼາຍ. ໃນເມື່ອພີ່ນ້ອງໄທບໍ່ສາມາດສົ່ງໃຫ້, ເຮົາກໍຕ້ອງເອົາຈາກຫວຽດນາມຕື່ມ, ຫວຽດນາມກໍເດືອດຮ້ອນ. ຄັນບໍ່ເອົາໃຫ້ລາວ, ລາວກໍຊິຕາຍ. ເປັນອ້າຍນ້ອງຮັກແພງກັນກໍແບ່ງມາໃຫ້. ໃນເມື່ອເຮົາບໍ່ພຽງພໍຕື່ມ, ຂໍຮ້ອງໄປທາງຈາກຈີນ. ຈີນນີ້ຈະຢູ່ໄດ້ປະມານ 3-4 ເດືອນ, ນ້ຳມັນສຳຮອງ. ຈີນກໍເລີຍຕ້ອງໄດ້ສົ່ງມາເພື່ອໃຫ້ຄົນລາວເຮົາຢາໃຊ້ຕື່ມ. ມັນເປັນລັກສະນະແບບນີ້ນະເນາະ. ແລະ ລ່າສຸດນີ້ເມື່ອ 9 ຊົ່ວໂມງທີ່ຜ່ານມາ ເຫັນຫຼາຍເພຈຫຼາຍຂ່າວ ອອກຂ່າວອຶກກະທຶກຄຶກໂຄມເນາະ ວ່າແນວນີ້ທຸກຄົນ, ຈີນບໍ່ຖິ້ມລາວວ່າຊັ້ນເດ. ສັ່ງເປີດໄຟຂຽວຂົນນ້ຳມັນເຊື້ອໄຟໃຫ້ລາວ ເພື່ອບັນເທົາວິກິດນ້ຳມັນຂາດແຄນ ສືບເນື່ອງຈາກສົງຄາມຢູ່ຕາເວັນອອກກາງ ລະຫວ່າງສະຫະລັດອາເມລິກາ, ອິດສະຣາເອວ ແລະ ອີຣານ ວ່າຊັ້ນເດ. ພາບນີ້ແມ່ນບໍລິສັດ NTP ໄດ້ນຳເຂົ້ານ້ຳມັນເຊື້ອໄຟຈາກປະເທດຈີນ ຜ່ານດ່ານບໍ່ເຕັນ ຫຼວງນ້ຳທາ ຈຳນວນຫົກຄັນ ບໍລິມາດ 222,000 ລິດໃນເບື້ອງຕົ້ນ ແລະ ຈະສືບຕໍ່ເພີ່ມຂຶ້ນເລື້ອຍໆ. ການສົ່ງນ້ຳມັນໃຫ້ລາວຄັ້ງນີ້ສະແດງໃຫ້ເຫັນສາຍພົວພັນທີ່ແໜ້ນແຟ້ນພາຍໃຕ້ຄູ່ຮ່ວມຊະຕາກຳລາວ-ຈີນແທ້ໆ ແລະ ຍ້ອນນ້ຳໃຈອັນດີຂອງຈີນ, ທັງໆທີ່ປະເທດຈີນມີປະຊາກອນ 1.4 ຕື້ຄົນ, ໃຊ້ນ້ຳມັນກໍບໍ່ພໍ, ແຕ່ຕັດສິນໃຈບິແບ່ງໃຫ້ລາວໃຊ້ນຳກັນ. ຂອບໃຈຫຼາຍໆ. ວັນທີ 11 ເດືອນ 3 2026 ນີ້, ວັນທີ 11 ກໍຄືມື້ນີ້ຕອນເຊົ້ານີ້ຮອດແຖວໆບໍ່ເຕັນແລ້ວເນາະ, ກະຄາດວ່າອີກ 2-3 ມື້ກະຄົງຈະທະລຸມາຮອດຫຼວງພະບາງ. ລະບໍ່ຮູ້ວ່າເປົ້າໝາຍນ້ຳມັນ 200,000 ລິດນີ້ ຈະເອົາລົງໃສ? ຈະມາວຽງຈັນກ່ອນບໍ່ ຈຶ່ງເອົາໄປແຈກຈ່າຍໃຫ້ແຕ່ລະແຂວງ ຫຼືຈະຢາຍມາເລີຍ? ຫຼວງນ້ຳທາເນາະ ເຂົ້າມາອຸດົມໄຊ ແລ້ວກໍມາຢາຍຫຼວງພະບາງເລີຍບໍ່? ເພາະວ່າທາງນັ້ນກໍຂາດແຄນຄືກັນ. ວຽງຈັນພໍໄຄໜ້ອຍໜຶ່ງ ປິດມື້ນີ້ມື້ອື່ນເປີດ ປິດມື້ນີ້ມື້ອື່ນເປີດ ກໍບໍ່ຮູ້ວ່າປ້ຳຢູ່ທາງວຽງຈັນນີ້ຂາດແຄນແທ້ບໍ່ ບໍ່ມີແທ້ບໍ່ ຫຼືວ່າປິດເອົາໄວ້ເພື່ອເກນກຳໄລບໍ່? ເວລາຂຶ້ນປຶບ ເປີດບັກໄວໆ ທ່ານຜູ້ຊົມ, ມີຫຼາຍປ້ຳທີ່ເປັນແບບນີ້. ສະຫຼຸບລວມແລ້ວກະມື້ນີ້ຂ້ອຍກໍໄປຊອກຫາອີ່ຫຼີ, ຊອກຫາໝ່ອງເຕີມ, ຍັງໄຄວ່າຢູ່ໃກ້ບ້ານນີ້ເປີດແລ້ວ ບໍ່ນີ້ເປີດແລ້ວ. ລາຄານ້ຳມັນປັບຂຶ້ນ 5,000 ເປີດບັກໄວໆ. ຂ້ອຍກໍຊອກຫາຕຸກໄປແລ້ວ, ເຂົາຫ້າມວ່າບໍ່ໃຫ້ຕຸກ 3 ລິດຂຶ້ນໄປນະ ບໍ່ໃຫ້ຮ່າຍບໍ. ຂ້ອຍກໍເອົາຕຸກລະລິດ ຕຸກ 2 ລິດຫັ້ນຕິ ໄປສອງສາມຕຸກ ກໍໄປຮ່າຍເອົາມາໄວ້ຫັ້ນນະ. ຄັນບໍ່ເອົາມາໄວ້ ດຽວມື້ອື່ນມື້ຮືກໍປິດຕື່ມ. ເຮົາ ບ້ານເຮືອນເຮົາຕ້ອງໄດ້ໃຊ້ນ້ຳມັນຕະຫຼອດເດ້ ທ່ານຜູ້ຊົມ FC ແຟນຄລັບ. ເອົາ ມັນກະເອົາມາລາຍງານໃຫ້ FC ແຟນຄລັບ ພໍ່ໆແມ່ໆເນາະ, ໂດຍສະເພາະພີ່ນ້ອງຊາວພາກເໜືອເດີ 200,000 ລິດນີ້ອາດຈະຖາມວ່າຫຼາຍບໍ່ ກໍຫຼາຍ, ຖາມວ່າໜ້ອຍ ໜ້ອຍຫັ້ນແຫຼະ. ເອົາໄປໃຊ້ 100,000 ເອົາໄປໃຊ້ແຂວງໜຶ່ງກໍຈັກຈະພໍຫຼືບໍ່ພໍກໍບໍ່ຮູ້, ແຕ່ຢ່າງໜ້ອຍໆມັນກໍມີຄວາມຫວັງ. ອັນນີ້ເປັນລັອດທຳອິດເນາະ ເອົາມາຫົກຄັນ, ລັອດທີສອງນີ້ຂ້ອຍຄິດວ່າເປັນສິບໆຄັນພຸ້ນແຫຼະ, ເພາະວ່າພີ່ນ້ອງຊາວຈີນໄດ້ຕັດສິນໃຈແລ້ວ. ອັນນີ້ຂົນມາຈາກບ່ອນມໍ່ໆນີ້ມາຢາໃຊ້ໃຫ້ພວກເຮົາຊື່ໆ. ສະຫຼຸບລວມແລ້ວ ອີກປະມານອາທິດສອງອາທິດ ເຮົາກໍຊິລອດລົ້ມລອດຕາຍ. ເພາະທັງຫວຽດນາມກະຊ່ວຍ, ທັງຈີນກະຊ່ວຍ, ທັງໄທນີ້ກະຖາມວ່າເຂົາຕັດ ບໍ່ສົ່ງມາເລີຍບໍ່? ເຂົາກະຍັງບໍ່ທັນຕັດ, ແຕ່ເຂົາຕັດປະລິມານລົງ, ສົ່ງມາໃຫ້ໜ້ອຍລົງ, ເພາະກະຕ້ອງເຊບບ້ານເຂົາ. ເຮົາກະຕ້ອງເຂົ້າໃຈທົ່ວໂລກຮັບຄວາມເດືອດຮ້ອນ, ບໍ່ແມ່ນແຕ່ສະເພາະປະເທດລາວປະເທດດຽວທີ່ເດືອດຮ້ອນເດີ. ຂໍແຈ້ງໃຫ້ FC ແຟນຄລັບ ໃຫ້ດີອົກດີໃຈກັນພຽງສ່ຳນີ້ກໍແລ້ວກັນ. ຝາກກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມແນວໃດກ່ຽວກັບເຫດການນີ້ ກໍສາມາດສົ່ງຂ່າວມາໄດ້ໃນໃຕ້ຄອມເມັນ. ສຳລັບຄລິບນີ້ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.